ໃນມື້ນີ້ວັນທີ 20 ເມສາ 2026 ໄດ້ມີການຈັດການສອບເສັງນັກຮຽນເກັ່ງລະດັບຊາດໃນຂອບເຂດທົ່ວປະເທດປະຈຳສົກຮຽນ 2025-2026 ເຊິ່ງມີການສອບເສັງຊັ້ນ ມ.ຕົ້ນ ແລະ ຊັ້ນ ມ.ປາຍ. ການສອບເສັງນັກຮຽນເກັ່ງໃນຄັ້ງນີ້ເປັນກຽດເຂົ້າຮ່ວມໂດຍທ່ານປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານນາງ ນວນຄຳ ຈັນທະບູລີ ຫົວໜ້າກົມສາມັນສຶກສາ, ຮອງປະທານຊີ້ນຳການສອບເສັງ, ມີບັນດາຫົວໜ້າກົມ, ຮອງກົມ, ພ້ອມດ້ວຍການສະຖາບັນ, ສູນອ້ອມຂ້າງກະຊວງສຶກສາທິການ ແລະ ກິລາ, ບັນດາຄູອາຈານ, ຜູ້ນຳພານັກຮຽນ, ບັນດານັກສອບເສັງຈາກນະຄອນຫຼວງວຽງຈັນ ແລະ 17 ແຂວງ. ການສອບເສັງນັກຮຽນເກັ່ງລະດັບຊາດຊັ້ນມັດທະຍົມສຶກສາໃນຄັ້ງນີ້ ຖືວ່າເປັນກິດຈະກຳ ແລະ ບຸລິມະສິດທີ່ໃຫ້ຄວາມສຳຄັນໃນການຈັດຕັ້ງປະຕິບັດທຸກໆປີ, ໂດຍມີຈຸດປະສົງເພື່ອເປັນການວັດ ແລະ ປະເມີນຄວາມສຳເລັດໃນການສິດສອນຂອງຄູ ແລະ ຜົນຂອງການຮຽນຂອງນ້ອງນັກຮຽນ, ເພື່ອສ້າງໂອກາດໃຫ້ແກ່ນ້ອງນັກຮຽນໄດ້ສະແດງອອກຄວາມຮູ້ຄວາມສາມາດ, ພອນສະຫວັນ ແລະ ຫົວຄິດປະດິດສ້າງຂອງຕົນເອງ, ເພື່ອເປັນການສົ່ງເສີມ ແລະ ຊຸກຍູ້ຂະບວນການສອນດີຮຽນເກັ່ງຢູ່ໃນໂຮງຮຽນຊັ້ນມັດທະຍົມໃນຂອບເຂດທົ່ວປະເທດ ໃຫ້ມີລັກສະນະແຂ່ງຂັນ ແລະ ມີຄຸນນະພາບ, ໃຫ້ນັກຮຽນໄດ້ມີຄວາມບຸກບືນ ແລະ ແຂ່ງຂັນກັນຮຽນດີຮຽນເກັ່ງຫຼາຍຂຶ້ນ. ໃນສົກຮຽນນີ້ແມ່ນໄດ້ມີການກຳນົດນັກສອບເສັງທີ່ເປັນຕົວແທນຂອງ 17 ແຂວງ ແລະ ນະຄອນຫຼວງ ວິຊາລະສອງຄົນໃນສີ່ວິຊາຄື ວິຊາຄະນິດສາດ, ພາສາລາວວັນນະຄະດີ, ຟີຊິກສາດ ແລະ ເຄມີສາດ ເພື່ອເຂົ້າຮ່ວມໃນການສອບເສັງຂັ້ນນັກຮຽນເກັ່ງລະດັບຊາດ, ເຊິ່ງປະກອບມີຊັ້ນມັດທະຍົມສຶກສາຕອນຕົ້ນ ຫຼືວ່າ ມ.4 ຈຳນວນ 144 ຄົນ, ຍິງ 92 ຄົນ ແລະ ຊັ້ນມັດທະຍົມສຶກສາຕອນປາຍ ມ.7 ມີຈຳນວນ 144 ຄົນ, ຍິງ 73 ຄົນ, ໃນນັ້ນມີສາມະເນນສອງອົງ, ລວມທັງໝົດແມ່ນ 288 ຄົນ, ຍິງ 165 ຄົນ ແລະ ສາມະເນນສອງອົງ. ພິເສດ ນັກຮຽນທີ່ມາສອບເສັງໃນປີນີ້ມີນັກຮຽນເກັ່ງຂອງຊັ້ນມັດທະຍົມຕອນປາຍ ທີ່ເຄີຍໄດ້ຜ່ານການສອບເສັງນັກຮຽນເກັ່ງຊັ້ນ ມ.4 ໃນສົກຮຽນ 2022-2023 ມາແລ້ວ. ໃນນັ້ນໄດ້ເຂົ້າມາສອບເສັງໃນຂັ້ນ ມ.7 ອີກ, ເຊິ່ງມີຈຳນວນ 21 ຄົນ, ເປັນຍິງ 11 ຄົນ ແລະ ມີນັກຮຽນທີ່ໄດ້ຮັບເບ້ຍລ້ຽງນັກຮຽນທຸກຍາກຈຳນວນໜຶ່ງຄົນ ທີ່ສາມາດຍັງໄດ້ຄະແນນດີເດັ່ນ ແລະ ເປັນຕົວແທນເຂົ້າມາສອບເສັງນັກຮຽນເກັ່ງລະດັບຊາດໃນຄັ້ງນີ້ອີກດ້ວຍ.